ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສະບາຍດີທຸກທ່ານ ທຸກສະຫາຍ ຜູ້ທີ່ເຄົາລົບນັບຖື ແລະ ຮັກແພງ. ຍິນດີຕ້ອນຮັບຊ່ອງບ່າວແສນເມືອງສະຫຼັດນ້ອຍ ຄືເກົ່າເຊັ່ນເຄີຍ ພີ່ນ້ອງເອີຍ. ຍາມແລງໆ ຕອນນີ້ກໍ 4 ໂມງເຄິ່ງ 5 ໂມງຍັງ ພີ່ນ້ອງເອີຍເນາະ. ກະໃກ້ຊິເລີກວຽກເລີກການແລ້ວ ພີ່ນ້ອງເອີຍ ມາອັບເດດລົດລູກຄ້າເນາະ ທ່ານຜູ້ຊົມ. ມື້ນີ້ເປັນມື້ວັນທີ 8 ຂອງເດືອນ 1 ພີ່ນ້ອງເອີຍ. ອາກາດອາດຈະໜາວໜ້ອຍໜຶ່ງ ພີ່ນ້ອງເອີຍ ມື້ນີ້ນະ ປະມານເຊົ້າໆ ປະມານ 5-6 ໂມງ ພີ່ນ້ອງເອີຍ. ກໍຈະໜາວແຮງມື້ນີ້ ພີ່ນ້ອງເອີຍ ສອງມື້ແລ້ວໜາວ. ບ່າວແສນເມືອງສະຫຼັດນ້ອຍກໍມາວຽກມາງານຄືເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມາອັບເດດລົດລູກຄ້າ ຍາມແລງໆ ຕອນນີ້ເວລາ 4 ໂມງແລງແລ້ວ ພີ່ນ້ອງເອີຍເນາະ. ກໍຕາມນັດຕາມໝາຍ ພີ່ນ້ອງ ກໍເຄີຍອັບເດດໃຫ້ທ່ານຜູ້ຊົມເບິ່ງ ບາງເທື່ອກໍຕອນແລງ ບາງເທື່ອກໍຕອນເຊົ້າ. ບ່າວແສນເມືອງສະຫຼັດນ້ອຍກໍພະຍາຍາມ ພີ່ນ້ອງເອີຍ ພະຍາຍາມອັບເດດໃຫ້ທ່ານຜູ້ຊົມເບິ່ງພາບບັນຍາກາດຢູ່ໃນໂຮງແຮມເຊີງຊາງຕອນນີ້ ພີ່ນ້ອງເອີຍ. ຢູ່ຄອກລົດຈັກ ຢູ່ໃນໂຮງແຮມເຊີງຊາງ. ຢູ່ນີ້ກໍທ່ານຜູ້ຊົມກໍເຄີຍຮູ້ເຄີຍເຫັນ ພີ່ນ້ອງເອີຍ ແຕ່ວ່າບ່າວແສນເມືອງກໍຊິບອກເຕີມໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຂດນີ້ກໍເປັນເຂດຊັງຈຽງ ພີ່ນ້ອງເອີຍ. ຢູ່ນີ້ກໍທາງຫຼັງກໍອາດຈະເປັນໂຮງແຮມຢາມີ ພີ່ນ້ອງເອີຍ ເຂົາເປີດໃໝ່. ທາງໜ້ານີ້ກໍເປັນເສັ້ນທາງ ພີ່ນ້ອງເອີຍເນາະ ເສັ້ນທາງແຕ່ສອງ. ກໍມີໂຮງແຮມອີກຫຼັງໜຶ່ງ ພີ່ນ້ອງເອີຍເນາະ. ຕອນນີ້ກໍບ່າວແສນເມືອງສະຫຼັດນ້ອຍກໍຂໍໂທດຂໍອະໄພທາງທ່ານຜູ້ຊົມ ຜູ້ຮັບເບິ່ງຮັບຊົມຄລິບຂອງບ່າວແສນເມືອງສະຫຼັດນ້ອຍ ທຸກທ່ານທຸກສະຫາຍ ພີ່ນ້ອງເອີຍ ພໍ່ແມ່ພີ່ນ້ອງທີ່ຮັບເບິ່ງຮັບຊົມ ພີ່ນ້ອງເອີຍ. ມື້ໜຶ່ງສອງມື້ ມື້ນີ້ກໍຫ້າມື້ນີ້ ສີ່ມື້ນີ້ ຫ້າມື້ນີ້ແລ້ວ ພີ່ນ້ອງເອີຍ ບໍ່ໄດ້ລົງຄລິບ ກໍຂໍໂທດຂໍອະໄພທາງຢູທູບເບີ ພີ່ນ້ອງເອີຍ ທຸກໆທ່ານຜູ້ທີ່ເຄົາລົບນັບຖື ເຊຍໆ. ຕອນນີ້ກະປະມານສ່ຳນີ້ ພີ່ນ້ອງເອີຍ ມາອັບເດດໃຫ້ທ່ານຜູ້ຊົມເບິ່ງເນາະ. ອັນນີ້ເປັນຄອກໜຶ່ງ ພີ່ນ້ອງເອີຍ. ເອົາມາເບິ່ງຄອກສອງ ຄອກສອງ ມື້ນີ້ວ່າງ ພີ່ນ້ອງເອີຍເນາະ. ລົດໃຫຍ່ບໍ່ມີ ມີແຕ່ລົດຈັກ ພີ່ນ້ອງເອີຍເນາະ. ອາດຈະເປັນທັງລູກຄ້າຫຼາຍມື້ນີ້ ພີ່ນ້ອງເອີຍ. ພວກລົດຈັກ ລົດໃຫຍ່ບໍ່ມີ ພີ່ນ້ອງເອີຍ. ກໍມີສອງສາມຄັນຢູ່ໃນເດ້ ກໍວ່າງເດີ ພີ່ນ້ອງ. ເຮົາມາເບິ່ງຄອກທີສອງ ອັນນີ້ເປັນຄອກທີສອງ ພີ່ນ້ອງເອີຍເນາະ. ຄອກທີສອງນີ້ກໍຫຼາຍເຕີບ ອ້າຍ ພີ່ນ້ອງເອີຍ. ມື້ນີ້ເປັນມື້ວັນທີ 8 ໂຄດໜາວເລີຍ ພີ່ນ້ອງເອີຍ ຢູ່ວຽງຈັນເນາະ. ຕອນນີ້ເຮົາກໍຢູ່ວຽງແລ້ວ ພີ່ນ້ອງເອີຍເນາະ. ຜູ້ລາງຄົນວ່າ ໂອ້ ຢູ່ວຽງອາກາດສະໝ່ຳສະເໝີ ພີ່ນ້ອງເອີຍ ບໍ່ຮ້ອນບໍ່ໜາວ. ກໍຊິໄປລອງເບິ່ງ ພີ່ນ້ອງເອີຍ. ຜູ້ໃດວ່າບໍ່ໜາວ ກໍໜາວຄືກັນ ຄືບ້ານນອກເຮົາ ພີ່ນ້ອງເອີຍ. ລົດໃຫຍ່ກໍຊິປະມານນີ້ ທາງໃນກໍອາດຈະຫຼາຍເຕີບໜ້ອຍໜຶ່ງ ພີ່ນ້ອງເນາະ. ແຕ່ວ່າຕອນນີ້ກໍ ສຳລັບບ່າວແສນເມືອງສະຫຼັດນ້ອຍ ຊິບອກໃຫ້ທ່ານທຸກທ່ານຊິໄດ້ຮູ້ໄດ້ເຫັນ ພີ່ນ້ອງເອີຍ. ເຮົາບໍ່ມີເວລາ ກໍຂໍອະໄພນຳທຸກທ່ານຜູ້ຮັບເບິ່ງຮັບຊົມ ພີ່ນ້ອງເອີຍ. ມື້ໜຶ່ງສອງມື້ຈັ່ງລົງຄລິບ. ຜູ້ລາງຄົນນະວ່າ ໂອ້ຍ ລົງຄລິບຕ້ອງລົງໃຫ້ທຸກໆມື້ ພີ່ນ້ອງເອີຍ ບໍ່ຫຼຸດ ຢ່າງໜ້ອຍກໍຄລິບໜຶ່ງສອງຄລິບ ພີ່ນ້ອງເອີຍ. ແຕ່ວ່າບ່າວແສນເມືອງກໍມື້ໜຶ່ງ ຫຼືວ່າສອງມື້ສາມມື້ ອັນນີ້ສີ່ມື້ ມື້ນີ້ ພີ່ນ້ອງເອີຍ ຫາກໍລົງເທື່ອດຽວ ເພາະວ່າເຮົາບໍ່ມີໂອກາດໄປຖ່າຍ ພີ່ນ້ອງເອີຍ. ເຮັດວຽກກໍເບິດມື້ ເຮັດຢູ່ນີ້ກໍໝົດມື້ ພີ່ນ້ອງເອີຍເນາະ. ຈະເຮັດຢູ່ນີ້ກໍ 12 ຊົ່ວໂມງ ກໍຕອນແລງກໍໄປຕໍ່ ໄປຕໍ່ພຸ້ນແຫຼະ ເຂົ້າໃນຊັງຈຽງ ພີ່ນ້ອງເອີຍ ກະຈົນແຈ້ງເລີຍ ພີ່ນ້ອງເອີຍເນາະ. ກະເລີຍບໍ່ມີເວລາຊິອັບເດດໃຫ້ທ່ານຜູ້ຊົມ ແຕ່ວ່າບ່າວແສນເມືອງສະຫຼັດນ້ອຍກະຊິພະຍາຍາມ ພີ່ນ້ອງເອີຍ ຊິພະຍາຍາມໃຫ້ທ່ານຜູ້ຊົມ ຜູ້ຮັບເບິ່ງ ຜູ້ສະໜັບສະໜູນ ຜູ້ສະໜັບສະໜູນທີ່ບໍ່ຂ້າມໂຄສະນາ ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພ ພີ່ນ້ອງເອີຍ ອາດຊິປະມານນີ້ ອັບເດດພາບບັນຍາກາດຍາມແລງໆເນາະ. ຕອນນີ້ກະ 4 ໂມງ ເວລາ 4 ໂມງແລງແລ້ວພີ່ນ້ອງເອີຍເນາະ ຕາມນັດຕາມໝາຍ ບາງເທື່ອກະຕອນແລງ ບາງເທື່ອກະຕອນເຊົ້າ ບ່າວແສນເມືອງກະອາດຊິວ່າບໍ່ໄດ້ພີ່ນ້ອງເອີຍ ບາງເທື່ອກະຄັນມີເວລາກະຖ່າຍຕອນແລງ ຄັນມີເວລາຕອນເຊົ້າກະຖ່າຍຕອນເຊົ້າ ອັບເດດໃຫ້ທ່ານຜູ້ຊົມເຂດນີ້ກະຖ່າຍທຸກມື້ ກະຊິເກືອບ ບ່າວແສນເມືອງກະຄິດວ່າຊິບໍ່ຢາກຖ່າຍປານໃດພີ່ນ້ອງເອີຍເນາະ ເພາະວ່າເຂດນີ້ເຮົາຖ່າຍເປັນ 10 ຄລິບ 20 ຄລິບກະແລ້ວພີ່ນ້ອງເອີຍເນາະ ກະບໍ່ຢາກຖ່າຍ ຈັກໜ້ອຍທ່ານຜູ້ຊົມຊິວ່າ ໂອ້ຍ ບໍ່ໄດ້ໄປທາງໃດ ຖ່າຍແຕ່ບ່ອນດຽວ ກະຂໍໂທດຂໍອະໄພທາງທ່ານຜູ້ຊົມທຸກໆທ່ານ. ກະສຳລັບຄລິບນີ້ ບ່າວແສນເມືອງສະຫຼາດນ້ອຍກະຊິລາທຸກທ່ານໄປແລ້ວພີ່ນ້ອງເອີຍ ອັບເດດຍາມແລງໆ ກະຊິປະມານນີ້ພີ່ນ້ອງເອີຍ. ບ່າວແສນເມືອງກະຊິລາທຸກທ່ານໄປແລ້ວ ສຳລັບຄລິບໜ້າພໍ້ກັນໃໝ່ ຄລິບນີ້ບ່າວແສນເມືອງຂໍກ່າວຄຳວ່າສະບາຍດີ.